ຄົນຍັງເຊື່ອເລື່ອງສິ່ງລີ້ລັບຂອງຕາແນມບໍ່ເຫັນບໍ່ທຸກຄົນ ເຊັ່ນຜີໄຮ່ຜີນາຈັ່ງຊີ້. ມື້ນີ້ຈະພາເບິ່ງ ອັນຜູ້ເຖົ້າເພິ່ນພາເຮັດພິທີເອີ້ນຂວັນເນາະ ເອີ້ນຂວັນໃຫ້ແມ່ຂອງຂ້ອຍເນາະ ເພາະວ່າເພິ່ນນະເຈັບປ່ວຍຫຼາຍໂລກຫຼາຍໄພ ໄປຫາໝໍມາກໍຈົນເມື່ອຍຫາແລ້ວ ໂຮງໝໍໃດແພງໆ ໂຮງໝໍເອກະຊົນກໍເມື່ອຍຫາແຫຼະ ແຕ່ກໍແບບເລື່ອງເຈັບໃນທ້ອງໃນໄສ້ກໍທຸເລົາເບົາບາງ ແຕ່ວ່າເລື່ອງການນອນນີ້ ຫ້າມື້ຫົກມື້ ໝາຍເຖິງຫ້າຄືນຫົກຄືນ ກະງີບໜຶ່ງກໍບໍ່ໄດ້ນອນ ມັນກະຢູ່ບໍ່ໄດ້ແຫຼະເນາະທຸກຄົນ ແບບວ່າບໍ່ໄດ້ນອນອີ່ຫຼີອີ່ຫຼໍນະ ໝໍກໍຈົນຍອມ ບໍ່ແມ່ນວ່າເຮົາງົມງາຍ ຫຼືວ່າເຮົາ ອັນບໍ່ພາແມ່ໄປຫາໝໍໄດ໋ ຄືໄປຫາມາເຮັດສາລະພັດລະ ຢາກໍກິນຢູ່ບໍ່ໄດ້ຂາດ ຢາເປັນກອບເປັນກຳ. ກໍແມ່ນຢູ່ ຄົນເຮົາຮ່າງກາຍບໍ່ແຂງແຮງ ມີຫຼາຍໂລກຫຼາຍໄພແຫຼະເນາະ ແຕ່ອັນນີ້ກໍເຮົາກໍເຮັດອີກທາງນີ້ກໍເພື່ອຄວາມສະບາຍໃຈ ເຮັດທຸກວິທີທາງຫັ້ນແຫຼະເນາະທຸກຄົນ ເຊື່ອວ່າຄົນປ່ວຍຫຼາຍໆຄົນກໍໜ້າຈະເຮັດທຸກວິທີທາງຫັ້ນແຫຼະ ເພື່ອຈະໃຫ້ແບບນອນໄດ້ແດ່ ເຮົາບໍ່ໄດ້ຫວັງແບບວ່າຈະໃຫ້ຫາຍໂລກຫາຍໄພຂະໜາດນັ້ນເນາະ ເພາະວ່າຄົນເຮົາມີຫຼາຍໂລກລຸມເລົ້າ ມັນກໍຈະບໍ່ໄດ້ກັບມາເປັນປົກກະຕິຄືຄົນແບບວ່າແຂງແຮງຕຶງຕັງດອກເນາະທຸກຄົນ. ແຕ່ອັນນີ້ກໍຄືພິທີແບບເອີ້ນຂວັນເພິ່ນ ແຕ່ເປັນຫຍັງຄືມາເອີ້ນຢູ່ຈັ່ງຊີ້ ກໍຄືວ່າໝໍດູໝໍເດົາໝໍເປົ່າເພິ່ນຈະທ້ວງຫັ້ນນະ ທ້ວງວ່າ ໄດ້ມີການດຸດໄຮ່ນາຫຼືອີ່ຫຍັງບໍ່ ບ່ອນນີ້ກໍຄືດຸດຄັນພາຍໃໝ່ ຄັນພາຍມັນຂາດປ່ອງໃຫຍ່ ກໍເລີຍໜ້າແລ້ງວ່າຫັ້ນ ກໍເລີຍໃຫ້ລົດເຂົາເຈົ້າມາດຸດໃຫ້ເນາະ ເພິ່ນກໍເລີຍວ່າຜີໄຮ່ຜີນາຜີຢູ່ໝ່ອງນີ້ນະ ເພິ່ນຮ້າຍວ່າຮ້າຍ ກໍເລີຍແບບວ່າບໍ່ໃຫ້ຜູ້ເຈົ້ານານະ ບໍ່ໃຫ້ຫຼັບບໍ່ໃຫ້ນອນ ໝາຍເຖິງອັນແມ່ຂອງຂ້ອຍເນາະ ເພາະວ່າຜູ້ໃດທີ່ມີເຈັບປ່ວຍຢູ່ແລ້ວ ມັນກໍມີແນວມາຊູນມາຕ້ອງຢູ່ແລ້ວເນາະພີ່ນ້ອງ ກັບສິ່ງທີ່ຂອງຕາບໍ່ເຫັນ ກໍເລີຍເຮັດພິທີໃນມື້ນີ້ຫັ້ນແຫຼະທຸກຄົນ ກໍມີເຄື່ອງທີ່ເຫັນໃນກະທົງນັ້ນກໍຈະມີຫຼາຍຢ່າງຢູ່ໄດ໋ ແລ້ວກໍມີຂັນຫ້າ ສິ້ນຜືນແພວາ ໄກ່ຕົ້ມໄຂ່ ແລ້ວກໍເວົ້າຜູ້ເຖົ້າຜູ້ແກ່ເພິ່ນມາເຮັດພິທີໃຫ້ເນາະທຸກຄົນ. ເພິ່ນຮ້າຍວ່າບໍ່ອັນເຮັດດຸດໄຮ່ດຸດນາ ກໍບ່ອນເພິ່ນຢູ່ກໍດຸດຖົມຄັນພາຍນະ ແລ້ວກໍບໍ່ບອກບໍ່ຄອບເພິ່ນຈັ່ງຊັ້ນຈັ່ງຊີ້ຫັ້ນນະ. ມື້ນີ້ກໍເລີຍມາເຮັດພິທີ ຫຼັງຈາກກັບມາແຕ່ເຮັດພິທີນະຫັ້ນ ກໍຈະມາມັດແຂນ ມັດແຂນແລ້ວເອົາຜ້າທີ່ຕັດມາ ຜ້າດຳ ຜ້າສີ ຜ້າສາມສີແຫຼະເນາະ ທີ່ຕັດມາຈາກບ່ອນອັນນັ້ນຫັ້ນແຫຼະ ເອົາມາຄ້ອງໃສ່ຄໍ ແລ້ວກໍຜູ້ເຖົ້າຜູ້ໂອມັດແຂນເອີ້ນຂວັນເນາະ. ເອີ້ນຂວັນນີ້ກໍຄືຫຼັງຈາກເຮັດພິທີນະຄັນພາຍແລ້ວ ກໍເອີ້ນຂວັນມາເດີ ມາເດີ ເອີ້ນຊື່ຂອງຄົນປ່ວຍ ກໍຄືຂອງແມ່ຂ້ອຍເນາະ ຄືແບບບໍ່ໄດ້ຫວັງຫຍັງຫຼາຍ ກໍຂໍໃຫ້ເພິ່ນນອນໄດ້ ເພິ່ນວ່າຖ້າໄດ້ນອນມື້ຄືນລະງີບ ເພິ່ນກໍຄືຊິມີແຮງ ອັນນີ້ແບບສີ່ຫ້າຄືນມັນກໍບໍ່ໄດ້ນອນໄດ້ຈັກງີບ ຄົນຫາຢາກນອນ ຢາກນອນ ແຕ່ຈັ່ງໃດມັນກໍບໍ່ຍອມຫຼັບເດ້ທຸກຄົນ. ຢານີ້ກໍສາລະພັດແຕ່ຢາ ຢາກ່ອມປະສາດ ຢານອນຫຼັບອີ່ຫຍັງ ຫຼືວ່າຢາໂລກຕ່າງໆນີ້ກໍກິນບໍ່ໄດ້ຂາດ ເລື່ອງນອນບໍ່ຫຼັບນີ້ໝໍກໍຍອມຄືກັນ ໝໍເພິ່ນກໍຊ່ອຍບໍ່ໄດ້ຄືກັນ ແຕ່ວ່າເລື່ອງອື່ນຍັງວ່າບໍ່ໄດ້ເຈັບໄດ້ປວດຊິໄດ໋ ເວລາເຮົາໄປຫາໝໍແລ້ວມັນກໍບໍ່ໄດ້ເຈັບໄດ້ປວດ ແຕ່ວ່າເລື່ອງນອນບໍ່ຫຼັບ ລາວນອນບໍ່ຫຼັບອີ່ຫຼີອີ່ຫຼໍ ເຂົ້າກໍບໍ່ຢາກ ແບບອືນຄຳສອງຄຳກໍບໍ່ລົງຫັ້ນນະທຸກຄົນ. ເຮັດທຸກວິທີທາງແຫຼະເນາະ ເພື່ອຄວາມສະບາຍໃຈ ເພາະວ່າອັນ